ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບຊ່ອງຢູທູບບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍມາຢູ່ທີ່ບ້ານນ້ອງໄກ່ທອງນະພີ່ນ້ອງ. ກໍຄືຊິໄດ້ມາອັບເດດເລື່ອງການເຄື່ອນໄຫວໃນເຮືອນໃນຊານຂອງເພິ່ນຫັ້ນແຫຼະເນາະ ວ່າມີອີ່ຫຍັງແດ່ເຄື່ອນໄຫວນະພີ່ນ້ອງເນາະ. ກໍຄືມື້ວານນີ້ກໍເປັນທາງໄມ້ໄດ້ມາສົ່ງເປັນບາງສ່ວນເນາະ ເປັນບາງສ່ວນ. ມື້ວານນີ້ກໍທຳການຈ່າຍເງິນໄປກໍ 8 ລ້ານ 9 ແສນ ເຊິ່ງເງິນຜູ້ໃຫຍ່ໃຈດີເພິ່ນ ໂຕທີ່ອັນນ່າ 14,000 ຫັ້ນແຫຼະເນາະພີ່ນ້ອງ. ແຕ່ວ່າກໍຍັງເຫຼືອ ບ່າວພອນກໍເອົາໄວ້ສົມທົບຊື້ໄມ້ຕໍ່ເນາະ. ເອົາເນາະພີ່ນ້ອງ ດຽວໄປເບິ່ງບັນຍາກາດບໍລິເວນແຖວນີ້ກ່ອນ. ສະບາຍດີ. ສະບາຍດີ. ເປັນຈັ່ງໃດ ກິນເຂົ້າກິນນ້ຳແລ້ວ? ຍັງ ຕອນແລງ. ໄດ້ເມນູຫຍັງກິນ? ມີແຕ່ແກງໜໍ່ໄມ້. ພວກລູກສາວໄປຫາມື້ເຊົ້ານີ້. ບໍ່ມີຫຍັງກິນເລີຍ. ໂດຍ. ອັນນີ້ຫາເຈົ້າຊິເກາະອອກເອງຊັ້ນບໍ່? ໂດຍ. ຂ້ອຍຊິມຸງຫຍ້ານີ້. ເຈົ້າເສຍດາຍໄມ້ບໍ່? ເສຍດາຍຫຍ້ານີ້. ອໍ ແລ້ວກໍມັນແຄບບ່ອນ ແລ້ວແປ້ນນີ້ຊິເອົາເສດເກົ່າຕົວນີ້ມາໃສ່? ໂດຍ. ຊິເອົາແປ້ນຕົວນີ້ແຫຼະໃສ່ ແປ້ນກໍມັນບໍ່ຮອດ 10 ແຜ່ນດອກ ເຈັດແປດແຜ່ນມັນກໍພໍ. ແລ້ວບ່ອນໃຜຊິນອນລະບັດນີ້? ລູກສາວ. ເຮັດເປັນໝອກບໍ່? ບໍ່ ແຕ່ກໍທາງກາງກໍເຮັດສ້ວມ. ນັ້ນແຫຼະ ນັ້ນແຫຼະ ຕ້ອງມີສ້ວມ. ເກາະອອກມາສັ້ນໂພດພໍ່. ບໍ່ ເພື່ອເຮົາເອົາໄມ້ລົງມາ. ກະເທີນເກາະລະສັ້ນໆໜຶ່ງເນາະພີ່ນ້ອງເນາະ. ຊັ້ນໆ ເວລາກໍຢູ່ໝ່ອງນີ້ໄຄຢູ່ ພໍໄດ້ນອນປິ່ນຫົວພຸ້ນສອງຄົນ. ບໍ່ ນີ້ກໍປິ່ນຫົວທາງພຸ້ນລະ. ປິ່ນຫົວທາງນັ້ນ. ອັນນີ້ເຮົາຊິແອ້ມມາພີ້ ທາງນີ້ເຮົາບໍ່ໄດ້ແອ້ມ. ມີແຕ່ແອ້ມເທົ່ານີ້ແລ້ວກໍແລ້ວ. ຄ່ອຍເຮັດໄປເນາະ. ໂດຍ. ຂໍແຕ່ມີບ່ອນນອນກໍພໍແຫຼະ. ພໍແຕ່ມີໃຫ້ລູກສາວນອນຫັ້ນນະ. ອັນນີ້ມັນບໍ່ມີບ່ອນນອນຊ້ຳ. ຄົນເຈັດແປດຄົນນີ້ນອນນຳກັນເຮັດໄດ້ ມັນອີງກັນຈົນຕີກໍບໍ່ໄດ້. ຄັນວ່າຊິເຮັດສ້ວມ ມັນກໍແຄບແບບສ່ຳນີ້ ເຮັດແນວໃດ ກໍນອນບໍ່ໄດ້ຄືກັນ. ນັ້ນແຫຼະ ຊິເກາະມາພີ້ ເກາະອອກມາພໍໄດ້ຢູ່ເນາະ. ໂດຍ. ພໍເສີມສ້າງໃຫ້ນະ ແລ້ວກໍມີບ່ອນນອນໄຄ. ອັນນີ້ກໍພໍດີແລ້ວ ເອົາໄມ້ນີ້ແລ້ວມາກາດ. ແລ້ວກໍເຮົາກໍກະເຕີບເຮັດແບບນີ້ນະ ແລ້ວກໍມັນມີໄມ້ເສັ້ນອີກ ເຮົາມາໃສ່ທາງຫົວນີ້. ແລ້ວກໍເອົາໄມ້ຕົວນີ້ນີ້ກໍມາໃສ່ນີ້ອີກ ໃສ່ແບບນີ້ ແລ້ວກໍມຸງຫຍ້າ. ມັນບໍ່ສັ່ນບໍ່ ໃສ່ທາງລຸ່ມເປັນຫຍັງ? ອໍ ແຕ່ຄືໃສ່ ປະມານ ໃສ່ໃນນີ້ກໍໄດ້ ຫາກໍພຽງນີ້ແຫຼະ. ຫຍ້າເຈົ້ານີ້ເຫຼືອຢູ່ດອກເນາະ. ເຫຼືອ. ເຈົ້າຫາບໍ່ຫຍັບອັນນີ້ອອກມາອີກນີ້. ບໍ່ ມັນເຈາະໂພດນີ້. ເຮົາຊິເຮັດບ່ອນດັງໄຟແດ່. ອໍ ຊິເຮັດບ່ອນດັງໄຟແດ່. ໂດຍ. ຄັນແມ່ນຫຍັບອອກມາປະມານຈັກ 2 ແມັດນີ້ ຄາວທ່າ. ບໍ່ ກໍຫຍັບອອກມາພີ້ກໍໄດ້ ຫາກມັນເພື່ອຊິເຮັດບ່ອນຂີ້ຕະໄພຫັ້ນເດ້. ຂີ້ຕະໄພກໍບໍ່ຫຼາຍດອກ ເຮັດເອົາສ່ຳນີ້ກໍໄດ້. ຫາກກໍພຸ້ນເບື້ອງນັ້ນອີກ ຢ້ານມັນເປື້ອນນະ ສັງກະສີ. ບໍ່ມີບ່ອນນອນ. ເຂົາວ່າເຮືອນສູງຍັງວ່ານອນຕາລ່າງໄດ້ເນາະ. ໂດຍ. ເອົາຕຽງເຂົ້າໄປນອນນະ. ອັນນີ້ເພິ່ນເຮືອນບໍ່ສູງ ເຮືອນຕ່ຳ. ຄວາມສູງຈັກແມັດ 50 ກໍສາມາດເອົາຜ້າໄມ້ເຮ້ຍຂັງ ຜ້າໄມ້ກະຕາດຂັງ ແລ້ວກໍນອນໄດ້. ພໍຢູ່ແລ້ວ ກໍບໍ່ພໍຢູ່ດອກ ຍັງອີກ ກໍຍັງໝາຍເຖິງວ່າດີກວ່າເກົ່າແລ້ວ. ໂດຍ. ຝົນຕົກຝົນຫຍັງກໍບໍ່ນັ້ນນະ. ໂດຍ. ຄືເຈົ້າໄດ້ຊັ້ນນີ້ ເຈົ້າກໍດີໃຈສຸດໆແລ້ວແມ່ນບໍ່? ໂດຍ. ໄດ້ຊັ້ນນີ້ນະ ດີໃຈ. ຄັນວ່າຊິໄປຫາເງິນ ກໍຈັກຊິໄປຫາທາງໃດ. ດີໃຈເນາະ. ດີໃຈແລ້ວ ໄດ້ສ່ຳນີ້ນະ. ດີກວ່າເກົ່າຫຼາຍເທົ່າເດ້ນີ້ ໃສ່ໄມ້ເສັ້ນກັບດີ. ອັນນີ້ບໍ່ຕັດ ເສຍດາຍເນາະ. ບໍ່ ເອົາ ແລ້ວເຈົ້າຊິມຸງຫຍ້າລົງມາອີກບໍ່? ເອົາຫຍ້າອີກມຸງພຽງນີ້. ເພິ່ນກໍໃສ່ອັນນັ້ນລະ. ຄືບໍ່ເຮັດກົກເສົາມາຮອດພີ້? ເສົາຍັງບໍ່ມີ. ນີ້ຮອດພີ້ ກະເທີບເຮັດມຸງຫຍ້າມາອີກ. ກໍເອົາພຽງນີ້ກໍພໍແລ້ວ. ເອົາຕາມນີ້ບໍ່? ເອົາຕາມໄມ້ຂາວຕົວນີ້ ຢ້ານມັນເປື່ອຍຕົວນີ້. ເອົາຕາມນີ້ລະ. ຖ້າແມ່ນໄດ້ປູແປ້ນມາພີ້ກໍກວ້າງເຕີບເນາະ. ໂດຍ. ເອົາໄວ້ນັ່ງກິນເຂົ້າບັດນີ້. ພໍດີແລ້ວກໍເອົາແປ້ນນີ້ແຫຼະມາໃສ່ນີ້. ເວລາມີແປ້ນໃໝ່ແລ້ວເອົາຕົວນີ້ມາໃສ່ນີ້. ໂດຍ. ອັນນັ້ນແມ່ເຖົ້າເດ້ເນາະ ອັນນັ້ນ ແມ່ເຖົ້າ ເພິ່ນມາຢ້ຽມຢາມ. ເຂົາມາຄູ່ມື້ ຂະໜາດວ່າຢູ່ພຸ້ນກໍເຮືອນນ້ອຍໆກໍຍັງລາວມາ. ບ່ອນນີ້ນອນຈັກຄົນກໍບ່ອນນີ້? ນະຮະ ພໍດີຫ້າ ເບິ່ງ ສາມ ສີ່ ຫ້າ ຫົກຄົນອັນນີ້ຮະ. ສະເພາະຫ້ອງນີ້ໄດ໋ ສະເພາະຫ້ອງນີ້. ອັນນັ້ນເປັນບ່ອນ ອັນນັ້ນລູກໃພ້ກັບລູກຊາຍ. ອໍ ອັນນັ້ນສີ່ຄົນ. ນັ້ນແຫຼະກໍຊິເອົາອອກ ຄັນເຮົາເອົາຍ້າຍອອກແລ້ວກໍມັນກວ້າງເຕີບ. ຮະ ກໍອັນຮະ ວ່າຈະເອົາເຢີອະ ກໍໄດ້ລະ. Cô đó là cô đó, cha đó, cô đó. Cô đó đây, cô không cho cô đó. Cô đó. Cô phải. ລັງອາ. Cô đó. Cô đó. ສວນກະ ຫຼັງຈາກມຸງຫຼັງຄາແລ້ວກະຊິເຮັດສວນແລ້ວມື້ອື່ນເນາະ. ໂດຍ ນີ້ກໍຕັດໄວ້ແລ້ວ ກໍຍັງບໍ່ພໍ. ໃຊ້ທີ່ແລ້ວແຫຼະ ໃຊ້ທີ່ ບໍ່ຢາກພໍເນາະ. ມັນບໍ່ຢາກພໍ. ຄັນວ່າຊິຊື້ແຍງຊື້ອັນນັ້ນກໍຍັງ ມັນຄິດວ່າມັນຊິເປືອງຫຼາຍນະ. ນີ້ກໍເອົາຕົວນີ້ແລ້ວກໍພໍແລ້ວ. ໄກ່ກໍເຂົ້າ ເປືອງໄມ້ເດ້ນີ້ເນາະ. ເບິ່ງແດ່ນີ້ໄມ້ຈັກລຳ ພໍດີເລີຍ ໄດ້ຫຼາຍແລ້ວກໍມັນເຫິງ ໄກ່ກໍເຂົ້າບໍ່ໄດ້ແລ້ວ ແບ້ກໍເຂົ້າບໍ່ໄດ້. ອັນນີ້ເຮັດປ້ອງກັນໄກ່ຊັ້ນບໍ່? ປ້ອງກັນໄກ່. ເຮັດອັນນີ້ແລ້ວມັນເຂົ້າບໍ່ໄດ້ ຄັນບໍ່ມັນບິນເຂົ້າໂລດ. ຈັກຊິກຸ້ມຈັກປີ ປີໜ້າກໍດອກໝົດແລ້ວເນາະ. 2 ປີ 3 ປີພຸ້ນແຫຼະ ກຸ້ມໄດ້ຢູ່ເນາະ. ເນາະ ໝາຍເຖິງວ່າປູກປີນີ້ ປີໜ້າກໍພໍປູກໄດ້ຢູ່ ແລ້ວກໍມີແຕ່ສ້ອມແຊມໄດ້ເນາະ ສ້ອມແຊມເອົາ ມັນກໍຄຸ້ມຢູ່ດອກເຂົາ. ຖ້າຕົວໃດດອກເຮົາກໍແຊມໃສ່. ຄຸ້ມຢູ່ຊັ້ນນັ້ນ ກຸ້ມຈັກສອງເທື່ອປູກ. ແລ້ວຕົວນີ້ແລ້ວກໍໄປຂໍໄວ້ແລ້ວ ຊິເຮັດ ແລະ ເຮັດອ້ອມໄວ້ ແລ້ວຕົວນີ້ກໍໄປເຮັດຕົວນັ້ນອີກ. ຮະ? ໄປເຮັດຕໍ່ບັດນະ. ເຮັດຕົວນັ້ນອີກ ຂໍດິນເພິ່ນແຫຼະ. ຊິປູກຫຍັງຕົວນັ້ນ? ເຂົາປູກໝາກຖົ່ວໝາກແຕງຫັ້ນນະ. ໂອ້ ຂໍປູກອີກ. ຂ້ອຍຄິດວ່າເຈົ້າຊິພໍ ແຕ່ນີ້ບໍ່ໄດ້ພໍ. ບໍ່ພໍເດ້ ມັນໜ້ອຍດຽວ. ແມ່ນບໍ່? ມັນມີສີ່ຂຸມ. ໂອ້ ເພາະວ່າຊ່ຳນີ້ກໍຄືວ່າກວ້າງແລ້ວນະ ສຳລັບຂ້ອຍ. ອັນນີ້ກໍ ແຕ່ວ່າພວກພືດນະ ລົງເບິດແລ້ວບໍ່? ໃສ່ໝົດ. ມື້ອື່ນກໍສ້ອມແຊມຕົວນີ້ ມື້ຮືພຸ້ນແຫຼະແລ້ວເນາະ. ຄັນວ່າມີໄມ້ກໍມື້ອື່ນກໍແລ້ວ. ອັນນີ້ຍັງມັນບໍ່ພໍ ຕັດໜ້ອຍດຽວ. ໄປເບິ່ງໂຕນັ້ນໄປ ວ່າເຈົ້າຊິວາງແຜນເຮັດຮົ້ວໂຕນັ້ນ. ນີ້ກໍໄປຂໍນຳເຂົາເມື່ອເຊົ້ານີ້ ຂໍນຳ ໄປຊື້ສັງກະສີ ເຈົ້າຂອງດິນນຳບໍ່? ໂດຍ ຂໍເຮັດສວນ ລາວວ່າເຮັດໂລດ ລາວວ່າ ແນວນີ້ແຫຼະຂ້ອຍມັກ ລາວວ່າ. ໂອ້ ຄັນວ່າຊິເຮັດສວນເຮັດອີ່ຫຍັງກໍຂໍ ອັນນີ້ກໍຂ້ອຍຊິເຮັດຕາມນີ້ ເອົາພຸ້ນ ໃຫ້ມັນກວ້າງ. ແຕ່ບໍ່ຮູ້ວ່າດິນຊິງາມບໍ່ ດິນໝາກຫີນແຮ່ເດ້. ບໍ່ ນີ້ກໍເອົາພຽງນີ້ ເອົາພຽງນີ້ແລ້ວກໍ ຕັດ ໂອ້ ເຮັດບ່ອນນີ້ ພຸ້ນ ພຸ້ນມັນມີຫີນແຮ່ ມັນບໍ່ມີ ອັນນີ້ມີແຕ່ດິນດາກຊື່ໆນະ. ດິນນີ້ຄັນວ່າມີຝຸ່ນມີອັນນັ້ນກໍງາມ ງາມຄືກັນບໍ່? ເຮົາປູກໝາກຖົ່ວກັບ ດິນເພິ່ນຮ້ອນຕາຫັ້ນນະພີ່ນ້ອງ ເນາະ. ຄັນແມ່ນຮ້ອນນີ້ ໂອ້ ຄັກໄດ໋ເນາະ ຄັກ. ຖ້າມີເງິນຊື້ຕໍ່ໃຫ້ເພິ່ນເນາະພີ່ນ້ອງ ຮອດພຸ້ນ ໂອ້ ຄັກເລີຍ ຄັກເລີຍ. ເພິ່ນຊິຂາຍຢູ່ເດ້ເພິ່ນເວົ້າເນາະ ສົມມຸດວ່າມີເງິນເນາະ. ຄັນວ່າມີເງິນລາວຊິຂາຍ ຕໍ່ໄປອີກຈັກ 10 ລ້ານນີ້ ບໍ່ຫຼາຍກໍຮອດ 10 ລ້ານ ຮອດຫັ້ນຂາຍຢູ່ ດິນທາງຫຼັງເດ້ບັດນີ້. ໂອ້ ຄັນ 20 ລ້ານຮອດຫັ້ນ ກົກອັນນັ້ນກໍຄັກຢູ່ດອກ. ມັນຕໍ່ແດນເດ້ ຕໍ່ແດນຊື້ເພີ່ມໄປໄດ້ນະເນາະ. ຫາກມັນບໍ່ມີນະ ຄັນວ່າມີເທື່ອໜ້າເທື່ອໃນກໍບາງເທື່ອ. ນີ້ ອັນນີ້ຊິເປັນຫຼັກຮົ້ວ ນັ່ງຈັກຕອກ ພໍ່ແມ່ວ່າ ເອີຍ ຍັງຢູ່ຫັ້ນລະ ຄວາຍເຂົາຊວນເຂົາ ຮີບໄປໂລດລະວ່າ ຂ້ອຍໄລ່ມັນບໍ່ອອກ. ຂ້ອຍກໍແລ່ນໄປພຸ້ນອີກ. ແປນເດ້ບັດນີ້ເນາະ ມາຢູ່ບໍ່ທັນຮອດແລ້ວບໍ່ 2 ທິດ ບໍ່ຮອດ ບໍ່ຮອດ ທິດໜ້ອຍໆ ແປນລະ. ເປັນໃດພໍ່ ນອນຫຼັບສະບາຍບໍ່ດຽວນີ້? ໂດຍ ບໍ່ໄດ້ຄິດອຸກຄິດອັ່ງຄືແຕ່ເກົ່າແລ້ວເນາະ? ບໍ່ ມັນສະບາຍ ຄືແຕ່ເກົ່າຫັ້ນ ໂອ້ຍ ຫຍຸ້ງຍາກຄັບ ປານນັ້ນ ອຸກໃຈ ຈົນວ່າຄືອີ່ຫຍັງກໍບໍ່ຄິດຢາກໄດ້ນະ ມັນບໍ່ມີບ່ອນຢູ່. ດຽວນີ້ສະບາຍແລ້ວກໍຂາຍ ໄປໃສກໍສະດວກສະບາຍ. ຄືແຕ່ກີ້ໃຫ້ໄປໃສກໍມັນອຸກອັ່ງ ແລ້ວກໍ ບໍ່ມ່ວນເລີຍ ບໍ່ມ່ວນນະໃຈ. ມີແຕ່ເຂົາກໍຢູ່ດິນກັບເຈົ້າເນາະ. ເນາະ ອຸກອັ່ງ ເອົ້າ ບໍ່ໄດ້ມີຄວາມສຸກເລີຍບໍ່ຊ່ວງນັ້ນ? ບໍ່ໄດ້ມີຄວາມສຸກ ມີແຕ່ຄວາມທຸກ. ມີແຕ່ຄວາມທຸກຄວາມເສົ້າໝອງເນາະ. ເນາະ ຄັນວ່າມີປູມີປາແລ້ວກະ ຄັນວ່າໄດ້ນ້ຳໜ້ອຍນ້ຳພໍກິນກະ ລາວວ່າ ໄດ້ປູໄດ້ປາກະແມ່ນແບ່ງໃຫ້ ເຮົາເບິ່ງລູກເຮົາກະຫຼາຍຄົນ ຈັກຊິແບ່ງໃຫ້ໃຜ ຜູ້ລະຕອນ ຜູ້ລະຕອນກໍຍັງບໍ່ພໍ. ເຮົາກໍອຸກໃຈ ຈັກຈະເຮັດແນວໃດ ຂ້ອຍວ່າອົດເອົາລູກເອີຍ. ແຕ່ເຮົາຢູ່ພຸ້ນຫັ້ນ ເຮົາບໍ່ໄດ້ຢູ່ເຮືອນ. ເຈົ້າຫັ້ນໃດ ໄປຄູ່ມື້ຫັ້ນແຫຼະ ໄປຫາກິນ ບາງເທື່ອກໍໄດ້ກິນເຂົ້າ ບາງເທື່ອກໍທ່ຽງ. ດຽວນີ້ສະບາຍໃຈແລ້ວເນາະ. ດຽວນີ້ສະບາຍ ຢູ່ດິນໂຕເອງແລ້ວ ໂອ້ຍ ເນາະ ບໍ່ຕ້ອງຫ່ວງເນາະ ໄປໃສກໍມີຄວາມສຸກ. ໜຶ່ງມາກະນ້ຳບາດານເຮົາກໍບໍ່ມີ ຄັນວ່າມີເງິນມີຄຳ ຄັນວ່າຊິຂຸດໃນຫັ້ນກະມັນຍາກ ດິນເຂົາ. ບັດນີ້ນ້ຳກໍມີແລ້ວ ໂອ້ຍ ຄັກແລ້ວບັດນີ້. ນັ້ນແຫຼະ ຂ້ອຍວ່າຂ້ອຍຊິເຮັດຕໍ່ນີ້ລະ. ພາເມຍເຮັດ ອັນນີ້ພາລູກພາເຕົ້າເຮັດນີ້ລະ. ອັນນີ້ຫຍ້າຈັກປີແລ້ວນີ້ ໃສ່ບໍ່ ພໍ່ສົມພອນ? ຈັກປີແລ້ວນີ້? ອັນນີ້ 3 ປີ. ກຸ້ມຮອດ 3 ປີພຸ້ນເນາະ. ຄັນເຮົາມຸງຖີ່ມັນກໍໄດ້ 5 ປີ 6 ປີ. ໄດ້ບໍ່? ຄັນເຮົາເອົາຊ່ຳນີ້ຮະ ຊ່ຳນີ້. ອັນນີ້ເຮົາເອົາ ພັນເອົາຫ່າງຊ່ຳນີ້ ມັນກະຫ່າງ ມັນກະ ເຈົ້າບໍ່ຫາເອງ ຫາມາໃຜນີ້ນະ? ໂຕນີ້ນີ້ມັນໄດ້ 5 ປີແລ້ວ ໂຕນີ້. ໂຕນີ້ຫາກະປີປາຍ. ເສຍດາຍເດ້ນີ້ ບໍ່ໄດ້ຈູດທີເດ້ນີ້ເນາະ. ບໍ່ ເພື່ອຊິຫາໄດ້ຊັ້ນນີ້ ບໍ່ທຳມະດາເດ້. ໂອ້ຍ ໄປອັນນີ້ກໍຈົນໝົດມື້ເທົ່າຄ່ຳ ຊ່ຳ ບາງເທື່ອກໍຊ່ຳນີ້ຈັ່ງມາໄປກ່ຽວ. ປະແຕ່ລູກນະຢູ່ເຮືອນນີ້ ໄປແລ້ວກໍໜັກ ມັນຫາບບໍ່ໄດ້ ແລ້ວກໍປະໄວ້ຫັ້ນ ກໍຄອຍຊື້ນ້ຳມັນໃສ່ລົດເຂົາ. ປວກບໍ່ຂຶ້ນນີ້? ປວກຂຶ້ນກໍເອົາໄວ້ໃນຫັ້ນ ຕອນເຮົາມ້າງຫັ້ນເດ້. ກະທາງເຈົ້າກະເນາະ ກະບໍ່ຄິດບໍ່ຝັນວ່າຊິໄດ້ຕໍ່ເຕີມເຮືອນແບບຊີ້ເນາະ. ໂດຍ. ມີແຕ່ຄິດວ່າ ລໍໃຫ້ທາງນ້ອງໆໃຫຍ່ເບິດທຸກຄົນແລ້ວໄປຫາເງິນເນາະ. ໂດຍ. ພໍໄດ້ຕໍ່ເຕີມແຄ່ນັ້ນແຫຼະ ຄວາມຄິດເພິ່ນ ພີ່ນ້ອງ. ມັນຈະກິນແລ້ວນີ້ ຮະ. ເຮືອນນີ້ ເວົ້າເລື່ອງເຮືອນໃຫຍ່ນີ້ ທາງຊ່າງເພິ່ນວ່າຊິມາເຮັດກ່ອນ. ໝາຍເຖິງວ່າຊິບາກເສົາບາກຫຍັງ ແລ້ວກໍຕັ້ງຂຶ້ນກ່ອນເປັນໂຄງຮ່າງ. ໂດຍ. ມີໄມ້ໂຕໃດ ໄມ້ໂຕໃດມາທີຫຼັງກະຈັບໃສ່ເລີຍ. ໂດຍ. ແຕ່ວ່າເລື່ອງຟືນເລື່ອງໄຟນີ້ກະຄືຊິບໍ່ໄດ້ແຫຼະເນາະ ເພາະບໍ່ມີງົບ. ໂດຍ. ເພາະວ່າກະຊິບໍ່ໄດ້ກົບຫັ້ນແຫຼະເນາະພີ່ນ້ອງ ກະຊິເຮັດແບບຄືໂບລານສະໄໝກ່ອນນັ້ນແຫຼະ. ໂດຍ. ສະໄໝແຕ່ກ່ອນກະເຂົາກໍບໍ່ໄດ້ກົບກັນເນາະ. ໂດຍ. ແປ້ນຖູໄປຖູມາກະຈົນກ້ຽງເອງ ປູສາດ ສະໄໝກ່ອນກໍໄດ້. ອັນນີ້ກໍຄືກັນແຫຼະເນາະພີ່ນ້ອງ ກະໄມ້ເສັ້ນຊີ້ກະຊິຈັບຕອກໃສ່ອີ່ຫຍັງປະມານນີ້ ເພາະເຮືອນຊົງ ເຮືອນຂອງເພິ່ນນະຊິເຮັດຊົງແບບຊີ້ເນາະພໍ່ເນາະ. ໂດຍ. ຂະໜາດ 6 ຄູນ 7 ຊົງແບບນີ້ແຫຼະ. ໂດຍ. ກະຊິສູງກວ່ານີ້ແຫຼະເນາະ ຈາກ ໂດຍ ພື້ນຫາ ຈາກຂ້າງລ່າງຫາພື້ນກະ 2 ແມັດ ມັນມີກ້ອງຕໍ່ລົງຕາລ່າງ. ໂດຍ. ປິ່ນໜ້າອອກທາງເນາະ. ປິ່ນໜ້າ ປິ່ນໜ້າອອກທາງ. ສ່ວນໂຕນີ້ກະເອົາໄວ້ໃຫ້ລູກໃພ້ກັບລູກອີ່ສັງ ລູກຊາຍເພິ່ນ ແລະກະອາດຈະເປັນອີກຄົນໜຶ່ງກະນອນໄດ້ ເຮັດເປັນສອງຫ້ອງ ສອງຫ້ອງໄດ້ໂຕນີ້ເນາະ. ໂດຍ. ຢູ່ ຖ້າວ່າໄດ້ປຸກໂຕນີ້ເພິ່ນກະພໍຢູ່ຂຶ້ນລະ ບາດນີ້. ມື້ໜ້າເອົາໄມ້ນ້ອງລິນດາມານະ ໄມ້ແປ້ນສີ່ແຜ່ນເນາະ. ໂດຍ. ແປ້ນແອ້ມ ແລ້ວກະໄມ້ຫຍັງເກາະອີກສອງໂຕ ໄມ້ ຂາວວະ ຂາວ ຂາວອີກສອງໂຕ ສອງໂຕ. ກໍຊິໄດ້ສັ່ງມາແລ້ວກໍຊິໄດ້ໄປຄືນ ແບກໄປຄືນເດີ ຖ້າໄມ້ມາເດີ. ໂດຍ. ໂຕໃດຂາວນະ ໂຕລະແນງນີ້ບໍ? ໂດຍ. ເອົາສອງໂຕນັ້ນມາ ໄດ້ໄມ້ຕັດຫັ້ນເດ້. ຄັນວ່າເອົາໄມ້ໂຕນີ້ຫັ້ນບໍ່ໄດ້ຕັດໃສ່ລະແນງນີ້. ອັນນີ້ແຫຼະ ໂຕນີ້ແຫຼະເນາະ. ນີ້ເດ້ ຕັດເດ້ ນີ້ສອງໂຕ. ໄມ້ໂຕຊິໃສ່ຫຼັງຄານີ້ລະຫວາ? ບໍ່ ນີ້ ນີ້ ອັນນີ້ໃສ່ລະແນງ ຕັດໃສ່ລະແນງຫັ້ນສອງໂຕ. ຂາວແຫຼະອັນນະ ເຂົາເອີ້ນລະແນງອັນນີ້ ນີ້ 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 ໂດຍ. ຂາວ ເປັນຫຍັງຄືຕ້ອງເອີ້ນຂາວ? ລະແນງກໍຄືຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ລະແນງ. ບ່າວພອນຮູ້ແຕ່ວ່າຄາງ ໂຕນີ້ຫາ ແລ້ວກະຕົງ ໂຕກາດວ່າຊີ້ນະ ໃສ່ໄມ້ແປ້ນນະ. ໂດຍ. ອັນນີ້ຄື ຄື ອັນນີ້ຂໍ້ສອງບໍ່ໂຕນີ້? ຂໍ້ສອງ ຂໍ້ສອງໂຕນີ້. ໂຕນີ້ຊິຍົວ ໂຕໃດຊິຍົວ? ຫັ້ນເດ້ ອັນນີ້ຄືຊິຍົວ ຫັ້ນເດ້ ໂຕໃຫຍ່ຫະ ໂຕໃຫຍ່ລົງໃຫ້ໄດ້. ໂດຍ. ໂຕໃດຈະຂາວ ໂຕໃດຈະຂໍ້ສອງ? ຂໍ້ສອງອັນນີ້ເດ້ ໂຕນີ້ ໂຕນ້ອຍນີ້ ໄປພຸ້ນຫະບໍ່? ໂດຍ. ອໍ ໂຕນີ້ກໍຂໍ້ສອງນີ້ ຂໍ້ສອງພີ່ນ້ອງ ໂຕນັ້ນເດ້ ໂຕທີ່ກາດຈາກກົກເສົາໄປພຸ້ນ. ໂດຍ. ອັນນີ້ຄື ຄື ອັນນີ້ຄາງ ຄາງແລ້ວກໍຕົງ ຄືຂໍ້ສອງ ຂາວບໍ່ໂຕນະ? ໂດຍ. ຂ່າວ ເອີຍ ບໍ່ແມ່ນ ເອີ້ນຫຍັງເກາະ? ລະແນງ. ໂຕນັ້ນຂ່າວ ພາສາລາວເອີ້ນຂ່າວກາດ ແມ່ນບໍ່? ແມ່ນ. ນີ້ໆ ໂຕນີ້ ນີ້ໆ ແຕ່ໂຕນີ້ເດ້ຊະພໍ່? ສີຍົວ. ສີຍົວ. ສີຍົວ ໂຕນີ້ນະ. ເບິ່ງ. ເອົາ ອະທິບາຍໃຫ້ຟັງແດ່. ໂຕນີ້ສີຍົວ. ອັນນີ້ສີຍົວ ນີ້ໆໆ. ອັນນີ້ກະ ຂໍ້ສອງ. ຂໍ້ສອງ. ອັນນັ້ນຂ່າວ. ອັນນີ້ຂ່າວ. ໂອ້ ຮ້ອງແບບນີ້ເດີ ຄົນລາວເຮົານີ້. ຮ້ອງບໍ່ຄືກັນພີ່ນ້ອງເອີຍ. ດຽວກໍລືມແຫຼະ ບໍ່ພອນຈື່ແຕ່ສອງຢ່າງ ສາມຢ່າງ. ຂາງ ຄື ແລ້ວກໍຕົງ ແຄ່ນັ້ນ ແປ້ນປູແປ້ນແອ້ມ ຂໍ້ສອງໂຕນີ້ເນາະ. ອໍ ກາບໄປພຸ້ນ ສີຍົວ ຂ່າວ ຈຳໄດ້ລະບັດນີ້. ອັນນີ້ນະ ຄັນວ່າອັນນັ້ນກໍເຮັດກໍມື້ໜຶ່ງກໍແລ້ວແຫຼະ ໂຕນີ້. ຊ່າງເພິ່ນກະໄດ້ນ້ຳໃຈຢູ່ບໍ່ ກິນນີ້ໄດ້ເນາະ? ໂດຍ. ເພິ່ນໄດ້ຈັກແສນເກາະ? 500,000. 500,000. ເຈົ້າເດ້ຊະ? 150,000. ເຈົ້າໄດ້ 150,000. ໂດຍ. ທາງວາລາມອບໃຫ້ພີ່ນ້ອງເອີຍ ເງິນເຫຼືອຈາກເຮັດໂຄງຫຼັງຄານີ້ແຫຼະເນາະ. ໂດຍ. ກໍມີຄ່ານ້ຳໃຈໃຫ້ເພິ່ນຢູ່. ໂອ້ ເພິ່ນເຮັດຊ່ອຍເນາະ ຕັ້ງແຕ່ຂຸດຫຼັກພຸ້ນບໍ່ພໍ່? ແຕ່ເຮົາຂຸດອັນເດ ສາມມື້. ໂອ້ ເພິ່ນເຮັດຊ່ອຍນະເນາະ. ສາມມື້ ຖ້າວ່າພອນມີງົບກໍຢາກໃຫ້ເພິ່ນເພີ່ມ. ເປັນມື້ທີສີ່ນີ້ກໍຍັງສອງແຜ່ນນີ້ ລາວມາມຸງຊ່ອຍອີກ. ຮະ ລາວມາມຸງຊ່ອຍຈົນແລ້ວເນາະ. ໂດຍ. ລາວວ່າອອກແບບເຮັດນີ້ ລາວກໍເປັນຊ່າງແມ່ນບໍ່? ລາວກໍເປັນຄືກັນ. ລາວເປັນໄດ໋ ເພາະວ່າໂອເຄ ລາວກໍນິ່ງພຽກຈົບເຈືອຢູ່ ເວລາລາວເຮັດນັ້ນເຮັດນີ້ເນາະ. ໂດຍ. ມາ ເອົາ ເຊີນແຊບນ້ອງພອນ. ຫາກໍເຫັນໜ້າເຫັນໜວດນ້ອງພອນ. ມາແຕ່ໃສ່ເບັດ. ໃສ່ເບັດຫຍັງຊ່ວງນີ້? ເບັດປາຢູ່ເສພຸ້ນ. ຈັກມັນຊິໄດ້ຈັກບໍ່. ບໍ່ພໍ ໄມ້ອັນນີ້ເປັນໄມ້ມາແຕ່ໃສນີ້ ຄືເຫັນແຕ່ເປັນນ້ອຍໆ? ໄມ້ແຕ່ໃດ? ໄມ້ແປ້ນປູເຈົ້ານີ້. ໂຕນີ້ນະ ໄມ້ແຕ່ເຫິງແລ້ວ ແຕ່ຂ້ອຍຍັງບໍ່ທັນໄດ້ມາພຸ້ນ. ເກັບມາໃສ່ຕໍ່ກັນເນາະ. ເອົາລະພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍໄດ້ມາອັບເດດຄອບຄົວນ້ອງໄກ່ທອງເນາະພີ່ນ້ອງ ແລະກໍໄດ້ມາອະທິບາຍກ່ຽວກັບການສ້າງບ້ານຂອງເພິ່ນເນາະ. ເພາະວ່າກະທ່ອມຂອງເພິ່ນກໍຖືວ່າແລ້ວແລ້ວເນາະພີ່ນ້ອງເນາະ ແຕ່ກໍຍັງແລ້ວບໍ່ຄັກ ກໍຍັງລໍແຕ່ແປ້ນປູກັບໄມ້ຕົງ ແລ້ວກໍໄມ້ເສັ້ນ ເພາະວ່າຢ່າງອື່ນນະດີເບິດ ໂຄງຫຼັງຄາ ແຕ່ວ່າຂ້າງລ່າງພັດຍັງເປັນໄມ້ເດນລຳຢູ່ເນາະ. ທາງຜູ້ໃຫຍ່ໃຈດີເພິ່ນກໍເຫັນກໍ ໂອ້ຍວ່າ ເພິ່ນກໍເລີຍວ່າໃຫ້ງົບສະເພາະເຮັດໂຕນີ້ນະ 10,000 ບາດ ບໍ່ໄດ້ພີ່ນ້ອງມານະ ງົບສະເພາະເຮັດໂຕນີ້ຫັ້ນນະເນາະ. ກໍຄືເງິນທຸກກີບທຸກບາດກໍຄືຈະໄວ້ລວບລວມນັ້ນນີ້ແຫຼະເນາະ. ກໍຄືມື້ວັນກ່ອນກໍໄດ້ຊື້ຫຼັກຮົ້ວເນາະພີ່ນ້ອງ ເງິນທີ່ເຫຼືອຊື້ດິນນະເນາະ ຊື້ຫຼັກຮົ້ວໄປ 1,050,000 ກີບ ແລ້ວກໍຕໍ່ມາກໍຊື້ເສົາ ເຂົາເອີ້ນຕີນຕັ້ງໂຕນີ້ເນາະ ກໍ 810,000 ເນາະພີ່ນ້ອງ. ກໍເອົາເງິນທາງຜູ້ໃຫຍ່ໃຈດີທ່ານທີ່ຊື້ໄມ້ນີ້ແຫຼະມາສົມທົບກັນເນາະພີ່ນ້ອງ. ແຕ່ວ່າເຮືອນຫຼັງນີ້ກໍຖືວ່າດີຂຶ້ນກວ່າເກົ່າເນາະພີ່ນ້ອງ ແຕ່ວ່າຍັງນອນບຽດກັນຢູ່ ເພາະວ່າຄົນເພິ່ນຫຼາຍເດ້ ກໍຖືວ່າດີຂຶ້ນກວ່າເກົ່າຫຼາຍເທົ່າຢູ່ເນາະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີ ສຳລັບເຂດບ້ານນ້ອງປຸ້ຍ ນ້ອງນາງ ນ້ອງໄກ່ທອງ ນ້ອງພອນເນາະ ກະຕິດຕາມກັນຕໍ່ໄປເນາະພີ່ນ້ອງ. ສ່ວນເລື່ອງເຮັດເຮືອນໂຕນີ້ໂຕນັ້ນກະຖ້າໄມ້ມາກ່ອນເນາະພີ່ນ້ອງ ຊິພິຈາລະນາໃໝ່ວ່າເງິນມີພໍເທົ່າໃດ ທາງຊ່າງຢາກໄດ້ເທົ່າໃດ ເຮັດສ່ຳໃດເອົາສ່ຳນັ້ນນະພີ່ນ້ອງ. ບໍ່ຫຼາຍກະໄດ້ມຸງໃຫ້ເພິ່ນ ແລ້ວກະປູແປ້ນ ແລ້ວກະມຸງເປັນໂຄງຫຼັງຄາໃຫ້ເພິ່ນ. ໂອ້ ເພິ່ນກະຂຶ້ນໄປນອນແລ້ວເນາະພີ່ນ້ອງ ທາງເພິ່ນ ເພິ່ນກະຊິໃຊ້ແບບຜ້າຕັງຜ້າຫຍັງຂັງໄປຫັ້ນນະ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນຂໍຕົວໄປກ່ອນເດີ ເອົາໄວ້ຄລິບໜ້າພົບກັນໃໝ່ເນາະ. ໄປແລ້ວພີ່ນ້ອງ ສະບາຍດີ ແລະ ສະຫວັດດີເດີ.